ຢູ່ແຕ່ຊ່ວຍອາບັງບໍ່? ເສັ້ນທາງອັນນີ້ຈະລົງພູໄປເຊີບ້ານລະອາມ ເປັນເລີຍ ສຸດຍອດເລີຍ. ອັນນີ້ຈະເປັນເຮືອນບູຮານດັ້ງເດີມຂອງຊົນເຜົ່າຕີ. ອໍ ໜາວປະປິກ່ອນເຈົ້າ. ກ່ອນເຈົ້າ. ອໍ ຮຽບຮ້ອຍກິນເນາະ. ຮຽບຮ້ອຍ. ອໍ ກິນເຂົ້າເຈົ້າບໍ່ ຫຼືກິນເຂົ້າໜຽວ? ເຂົ້າເຈົ້າ. ອໍ ຈ້ວຍເບີໄນຕັບໄນເນາະ. ຈ້ວຍເບີໄນລະແປວ່າຫາມື້ນີ້. ເປັນບ້ານທີ່ມີໄຟຟ້າ ແລ້ວກະມີສັນຍານໂທລະສັບ. ນີ້ຄືເສັ້ນທາງລະຫວ່າງບ້ານຕໍ່ບ້ານ. ຕໍ່ໜ້າໄປນີ້ກໍເປັນບ້ານລະອານ ເຂດຂອງບ້ານລະອານ ເຂດກຸກກະເປືອກເພິ່ນເດ້. ເປັນເສັ້ນທາງທີ່ມີໂຊກມີເຫວຫຼາຍ. ມື້ນີ້ໄປກັບບ່າວຕຸກ ບ່າວຕຸກເອົາມ້າແດງມານີ້ ເອົາ ບໍ່ຮູ້ວ່າຊິໄປລອດຫຼືບໍ່. ນຶກມາມັນຍືດມັນສູງໜັກ ແຕ່ທາງມັນມີແຕ່ໂຊກແຕ່ເຫວນະ. ມາແຕ່ຫາໜໍ່ໄມ້ແລ້ວ. ຢູ່ແຕ່ຊ່ວຍອາບັງບໍ່? ໂອ້ຍ ມາແຕ່ເອົາໜໍ່ໄມ້ເນາະ. ໂອ້ ເສັ້ນທາງກວ້າງເດີທຸກຄົນ. ຖ້າວ່າມັນເລີຍຝົນຕົກນີ້ ຮຽບຮ້ອຍເດ້. ດຽວມັນຈະມື່ນນະ. ໂອ້ໂອ້ ເອົາຕຸກໄປກ່ອນເລີຍ. ເສັ້ນທາງອັນນີ້ຈະລົງພູໄປເຊີບ້ານລະອານ. ນີ້ແນະນຳໄປຜູ້ດຽວເດີທຸກຄົນເດີ. ໄປສອງ ຄືເຫດສຸກເສີນມາ ເຮົາແກ້ໄຂຊ່ອຍເຫຼືອກັນໄດ້ງ່າຍ. ໄປເດ້ ຈັບໄປບໍ່ຖືກລ່ອງນີ້ ຈັບແຕະ. ເບກໜ້າກໍເບກບໍ່ໄດ້ ມັນມື່ນ ມັນໄຫຼ. ໄປກັນມາກໍແບບນີ້ລະ. ໂອ້ໂຫ ອ້າ ຢູ່ນີ້ແຮງຄັກວ່າ. ໂອ້ ຄັກບໍ່ ຄັກບໍ່? ໂອ້ລະນໍບໍ່? ໂອ້ ໂອ້ ຕຸກນີ້ລົງແນວໃດວະ? ລົດນຳ ລົດຕ່ຳໄປຍາກໄດ້ໜ້ອຍໜຶ່ງ ສູງຫຼາຍກໍໄປຍາກຄືກັນ. ເຮັດ ເຮັດ ເຮັດ. ໂອ້ ປັບໝາກສິບເນາະນີ້ເນາະ. ໂກ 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 ໄປແລ້ວ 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 ໄປແລ້ວ. ໂອ້ ໂທ້ ອັນນີ້ແມ່ນຜູ້ແລກແຮງໝານ. ເປັນເລີຍ ສຸດຍອດເລີຍ. ໂອ້ຍ ຍັງຕໍ່ໜ້າອີກ. ຮະ? ຕໍ່ໜ້າໄປນີ້ຄືຊິມີເປີດເລີດແລ້ວລະ ເພາະວ່າເຂົາເຈົ້າບຸກເບີກແລ້ວ. ໂອ້ ແຕ່ກໍຢ້ານແຕ່ມີແຕ່ຂີ້ຕົມເທົ່ານັ້ນລະ ສິ່ງທີ່ເຮົາພໍ້. ໂອ້ ນີ້ໂຫດຂະໜາດເລີຍ ຄັນຝົນຕົກນີ້ຮຽບຮ້ອຍເລີຍ. ຄັນຝົນຕົກນີ້ຮຽບຮ້ອຍ ລົງບໍ່ໄດ້ ບໍ່ໄດ້ເລີຍ. ໄປຕໍ່ເຮົາ. ໄປຄ່ອຍເອົາວິບາກມາໃຫ້ຮຽບຮ້ອຍ. ໂອ້ຍ ບໍ່ລອດແລ້ວ. ເຮີ້ຍ ໂອ້ ມີກຳແພງເນາະ. ກຳແພງເມືອງຈີນ. ຜົມຈະຜ່າດ່ານໄປກ່ອນ ຜົມຈະຜ່າດ່ານໄປກ່ອນ. ໂອ້ ຂາຍໝາກເຫຍົາເລີຍເນາະ. ຮອດລະດູການຂາຍໝາກເຫຍົາແລ້ວ ໝາກເຕົ້າ. ເຈະເຕົ້າໜຶ່ງ ເຈະເອົາບັງໂຄໜຶ່ງຮະ. ໂອ້ ວ້າ ຢູ່ກັນແບບງຽບສະຫງົບເລີຍເນາະ. ບໍ່ໄດ້ຍິນສຽງຕູ້ສຽງເພງເລີຍ ຢູ່ກັນແບບບ້ານປ່າບ້ານດົງເລີຍນີ້. ບ້ານລະອານບໍ່ນີ້? ແມ່ນ ບ້ານລະອານເນາະພໍ່ເນາະ. ເອີ ບ້ານລະອານ. ມີຫົວມະພຸ້ນເດ້ ພາສາລາວເຂົາເອີ້ນນີ້ ໝາກເຫຍົາ ຄ້າຍໆຄືໝາກເຫຍົາ ແຕ່ເຂົາໄປເຮັດນ້ຳມັນໄດ້ນີ້. ກະມູນແກັດເອີຍນີ້ ເບິ່ງກະມູນນີ້ ປົບແລ້ວ. ໂອ້ຍ ຄັນວ່າຜູ້ສາວລະປົບໂລດ ຄັນປ້າຍກະມູນລຸເລີຍ. ຈ້າເຕົ້າໝົນ ຈ້າໂດຍບໍ່ ຈ້າບັງ. ນີ້ຄືເຮືອນດັ້ງເດີມ ອັນນີ້ຈະເປັນເຮືອນບູຮານດັ້ງເດີມຂອງຊົນເຜົ່າຕຣີ ແບບນີ້ໄດ໋ ສວດຊົງ. ໂຕນີ້ກະຢູ່ເບື້ອງຫວຽດນາມກະຄ້າຍໆຄືກັນ ການເຮັດເຮືອນນີ້ ລັກສະນະນີ້ ຊົງນີ້ຈະເປັນເຮືອນບູຮານຂອງຊົນເຜົ່າຕຣີລະ ບໍ່ວ່າຈະຢູ່ຫວຽດນາມ ຫຼືຢູ່ລາວເຮົາກໍຕາມ ທີ່ວ່າເປັນຊົນເຜົ່າ ແລ້ວເຂົາເຈົ້າຈະເຮັດເຮືອນຮູບຮ່າງລັກສະນະນີ້. ເຮົາມາສັງເກດແບບດັ້ງເດີມມັນເປັນແນວໃດ ເຂົາເຈົ້າຈະ ໃນເມື່ອກ່ອນເຂົາເຈົ້າຈະເອົາໄມ້ຄ້ຳນີ້ ຫັ້ນເດ້ ເຫັນບໍ່ ໄມ້ຄ້ຳ ເຂົາເຈົ້າຈະບໍ່ໄດ້ໃຊ້ອັນແນວອື່ນໄດ໋ ແຕ່ກໍຍັງເຫັນຕະປູຢູ່ ບາງຫຼັງນີ້ຈະບໍ່ໄດ້ເຫັນຕະປູເລີຍ. ນີ້ ເຂົາເຈົ້າຈະເອົາຫວາຍມັດ ນີ້ ອັນນີ້ຈະເປັນກົກເຄິງກົກຕາວຈາກປ່າຈາກດົງນີ້ ຂາງມັນນີ້ ນຳໃຊ້ໄດ້ຫຼາຍຟ້າຫຼາຍປີໄດ໋ນີ້ 7-8 ປີ 10 ປີ ບໍ່ມີຫັກບໍ່ມີເພ ນີ້ ຮັບນ້ຳໜັກໄດ້ຫຼາຍ ແລະເວລາລົມມາທາງນັ້ນ ເສົາຄ້ຳໂຕນີ້ກໍຈະຕ້ານໄວ້ ແລະເວລາລົມມາທາງພຸ້ນ ເສົາຄ້ຳເບື້ອງນີ້ກໍຈະຕ້ານໄວ້. ນີ້ ອັນນີ້ຄືເຮັດເຮືອນຮັບລົມທຸກຄົນນະ. ເຂົາເຈົ້າຈະເຮັດຊານນີ້ ແລະຊານໂຕນີ້ເຂົາເຈົ້າຈະແປງໄດ້ຍາມມາກິນເຂົ້າໃໝ່ບໍ່ ກິນເຂົ້າ ເອີ້ນວ່າກິນເຂົ້າຈະແລະ ເຂົາເຈົ້າຈະແປງ. ນີ້ ຕອນນີ້ບໍ່ທັນໄດ້ກິນ ບໍ່ທັນໄດ້ແປງ. ໂຍນຕະຕຸກເປັນຈຽນແນ່ເນາະ ໂຍຈ້າສະໄດເປັນ. ອໍ ແມ່ນອີ່ຫຼີເນາະ. ໂອ້ ບໍ່ທັນໄດ້ຈ້າສະໄດ ບໍ່ທັນໄດ້ເປືອງມາດເນາະ. ເຮັດໄປເລີຍນີ້ ຕາໜ້າອາຈານນີ້ ບຣິດ. ໂອ້ ເບິ່ນບຣິດເດີ ຂໍອະນຸຍາດຂຶ້ນເບິ່ງເດີ. ບຣິດນີ້ຈີ່ລໍ້ ພາສາໄທເອີ້ນຈີ່ໂປມ. ໂອ້ ອໍ ໜາວປະປິກ່ອນເຈົ້າ ກ່ອນເຈົ້າ. ອໍ ກ່ອນເຈົ້າປະປິ ຮຽດໂດຍກິນເນາະ. ຮຽດໂດຍ. ອໍ ກິນເຂົ້າເຈົ້າບໍ່ ຫຼືກິນເຂົ້າໜຽວ? ເຂົ້າເຈົ້າ. ອໍ ເຂົ້າເຈົ້າແດ່ ເຂົ້າໜຽວແດ່ເນາະ. ຢູ່ກັນແບບນີ້ເລີຍ ບໍ່ມີໄຟຟ້າ. ບໍ່ມີໄຟຟ້າ. ອໍ ບໍ່ໄດ້ໂທລະສັບ ບໍ່ໄດ້ເບິ່ງໜັງ ບໍ່ໄດ້ເບິ່ງທີວີເນາະ. ຢູ່ກັນກັບລູກກັບເຕົ້າຢູ່ນີ້ລະ. ເຮືອນກໍຈະບໍ່ມີຫ້ອງເດີທຸກຄົນເດີ ເປັນໂລ່ງໆແບບນີ້ລະ. ນີ້ ອັນນີ້ໄຕກາງຄືນເນາະ. ຕະກັດສະເດົາໃນນີ້ນະ. ໄຕກາງຄືນ ແຜ່ນໂຊລາເຊວ ໄຟຟ້າຈາກແສງຕາເວັນ. ຍາມກາງເວັນມັນຈະສາກໄວ້ ກາງຄືນເຮົາໄຕເປັນດອກໄຟໄດ້ນະ. ຈັ່ງຊີ້ແຫຼະທຸກຄົນເອີຍ ພາທຸກຄົນມາເບິ່ງຮີດຄອງວັດທະນະທຳອັນດັ້ງເດີມ ດັ້ງເດີມຂອງພີ່ນ້ອງຊົນເຜົ່າບຣູເຮົາແຖວເຂດຊາຍແດນລາວຫວຽດນາມ. ອັນນີ້ກໍຄືກະດົງພັດກະດົງເຄິງ ຈະເປັນໜ້າເວະຂອງແມ່ຍິງທັງນັ້ນເລີຍ. ໂອ້ ເຂົາເຈົ້ານິຍົມປຸກບ້ານນີ້ ບ້ານດັ້ງເດີມແຫຼະ 40-50 ປີແລ້ວ ເຂົາເຈົ້າປຸກບ້ານເຮືອນຢູ່ແຖວນີ້. ປູກໝາກພິກໄທ ເບ້ໝາກພິກໄທກໍມີ ໝາກຫຸ່ງ ຫຼາຍໆແມ່ນໝາກເຕົ້າເດ້. ນີ້ແຫຼະໄຟຟ້າເຂົາເຈົ້າໄດ໋ ນີ້ ໄຟຟ້າຈາກແສງຕາເວັນ ແລ້ວກໍປຸກດອກເຜິ້ງເສື້ອແດ່ ເອົາດອກເຜິ້ງມາຈາກປ່າຕາດົງ ແລ້ວປຸກໄວ້ນີ້ ປັກແປ້ນ ປຸກເສື້ອຄຸເສື້ອ ເປັນພາຊະນະຕ່າງໆທີ່ມີໄດ້ໃຊ້ແລ້ວ. ຄວັນຕວດໆນີ້ຄືແມ່ນຍ່າງໜໍ່ໄມ້ແຫ້ງຄືເກົ່າທຸກຄົນ ເອົາໜໍ່ໄມ້ມາຍ່າງມາເຮັດແຫ້ງ. ໂອ້ ອັນນີ້ຄືໜ້າເວະ ການຫາເງິນກາຍເປັນເສດຖະກິດ. ເຮືອນແປ້ນຫຼາຍຫຼັງນະ ບ້ານເຂົາເອີ້ນວ່າບ້ານລະອານ. ໂຊນເບື້ອງນີ້ຍັງເປັນເຮືອນບູຮານດັ້ງເດີມ ສາມສີ່ຫຼັງຄາເຮືອນ ແລ້ວກໍບ້ານໂຕຊົນ ເຮືອນຊົນພຸ້ນນະ ເປັນເຮືອນເກົ່າເຮືອນແກ່ ແລ້ວກໍມີອີກຫຼັງດຽວເທົ່ານັ້ນທີ່ຈະເປັນເຮືອນຍຸກໃໝ່ ທາສີທາໄປເລີຍ ອີງຕາມທ່າແຮງເພື່ອມັນທຸກຄົນເດ້ ຂາຍເຄື່ອງຂາຍຂອງ ເປັນຮ້ານຄ້າຂາຍເຄື່ອງແດ່ນີ້ ແລ້ວກໍປາສະຈາກບໍ່ໄດ້ ຫຼີກເວັ້ນບໍ່ໄດ້ ຄືເຮືອນຊາວບ້ານທີ່ຂາດເຂີນກໍຍັງມີອຶດຢູ່ໃນບ້ານລະອານນີ້ນະ ກໍເປັນບ້ານປ່າຄາດອຍ ບ້ານອ້ອມຮອບດ້ວຍຂຸນເຂົາ. ເຮົາມີສາມາດ ຖ້າເຮົາເບິ່ງນີ້ຢູ່ໃນມຸມຕ່ຳນີ້ ເຮົາຈະມີຮູ້ວ່າເສັ້ນທາງໄປຫາໝູ່ບ້ານຕ່າງໆ ມີຮູ້ວ່າຈະໄປທາງໃດ ມຸມ 360 ອົງສາ ມີແຕ່ພູທັງນັ້ນອ້ອມຮອບ. ບ້ານນີ້ກໍເປັນບ້ານສ່ຳວ່າເຂົາຕັ້ງຢູ່ໃນໂກນຫ້ວຍໂກນຮ່ອງໄດ໋ ນີ້ ມີແຕ່ພູແຕ່ຜາທັງນັ້ນ ກໍເຂົາເຈົ້າກໍດຳລົງຊີວິດຢູ່ນີ້ແບບມີຄວາມສຸກທຸກຄົນເດ້ນະ. ຍາມນີ້ກໍ ຫາໜໍ່ໄມ້ມາກິນຍາມນີ້. ພາສາເຂົາເຈົ້າກໍເອີ້ນວ່າ ຈົວະຈາບັງ ເທົ່ານັ້ນລະນະ ທີ່ເປັນອາຊີບຫຼັກຂອງຊາວບ້ານ. ນີ້ເດີ ນ້ຳກິນນ້ຳໃຊ້ເຂົາເຈົ້າຢູ່ພີ້ແຫຼະ. ນີ້ ກະສະອອນນ້ຳເຂົາເຈົ້ານະ ໄຫຼຕະຫຼອດເລີຍ ໄຫຼຕະຫຼອດປີ ຕະຫຼອດ 24 ຊົ່ວໂມງ ເບິດມື້ເບິດເວັນ. ຫາໜໍ່ໄມ້ມາລ້າງນີ້ ມາອາບນ້ຳນີ້ ມາຕັກນ້ຳນີ້. ນີ້ຄືລະບົບນ້ຳໃຊ້ຂອງເຂົາເຈົ້າ ສະດວກສະບາຍເດ້. ມັນສະດວກກວ່ານ້ຳປະປາຢູ່ແຖວໃນເມືອງນີ້. ເຮືອນບູຮານດັ້ງເດີມຫຼັງນີ້ກໍຖືກມ້າງໄປແລ້ວ ໄປປຸກສ້າງເຮືອນຫຼັງໃໝ່. ຄວາມອຸດົມສົມບູນຂອງສາຍນ້ຳຕາມໝູ່ບ້ານ ນ້ຳມັນກໍຈະໄຫຼຕາມສາຍທາງ ໄຫຼຕາມກາງບ້ານໄປເລີຍນະ ນ້ຳໄຫຼມາຈາກປ່າຈາກດົງພຸ້ນລະທຸກຄົນ. ນີ້ເຮືອນບູຮານດັ້ງເດີມເຮົາ ມາແບບເລີຍກໍ ເຮົາຈະສຳນຶກພາບເຫັນວ່າການດຳລົງຊີວິດຂອງເຂົາເຈົ້ານີ້ ຢູ່ຕາມທຳມະຊາດ ອາໄສທຳມະຊາດເປັນຫຼັກນະ ເພິ່ງທຳມະຊາດ ຫາກິນຕາມປ່າຕາມດົງ ຫາໜໍ່ໄມ້. ໂອ້ ພໍ່ຕູ້ເພິ່ນນີ້ມີຮູບເຮັດເພິ່ນລະນະ. ຈັບໂຕະຈັບໄປຊັ້ນ ໜ້າຈະເຮັດຊອຍຢາເພິ່ນ. ໂອ້ ບອດຊອນ ກະໄລເຕົ້າ. ໂອ້ ມັນນັ່ງຕາກ ຕາຈະອຸ້ມປາ. ເອົາໄປຂາຍ ໄປເຈະ ມົກໂລ ມົກໂລມແຫຼະ 5,000. ເຊີງິນ ເຊີງິນຢວນ ເຊີງິນລຽວ. ອໍ ເຊີງິນລຽວ 5,000 ກີບ. ຢວນກັບລຽວລີລີເນາະ ສ່ຳກັນ. ກາໄດ້ບ້ານຫວຽດໄດ້ໂລ 10,000. ອໍ ຄັນອິດປະຢວນເນາະ. ໃນກະເຈະຕະວີໃນລະ. ອໍ ຄັນເອົາໄປຂາຍຢູ່ຫວຽດນາມໄດ້ໂລ 10,000 ເນາະ. ອັນນີ້ຂາຍຢູ່ບ້ານກັບທີ່ລະ 5,000. ບໍ່ມີແຕ່ນັ່ງຕາໂຈກະ ປູກໄປຕາມປ່າຕາມດົງ ຕາມແຄມບ້ານເນາະ ຕາມຫົວໄຮ່ປາຍນານີ້. ມັນໃຫຍ່ໄວປານໃດນະ ໃຈປູດກ່ອນລະ. ປູດ. ເດ້ ເຂົາເອີ້ນໝາກເຕົ້ານະ ເຂົາເຈົ້າເອີ້ນໝາກເຕົ້າ ເປັນພາສາຂອງຫວຽດນາມ ເຕົ້າ ເວົ້ານຳຫວຽດເນາະ. ຕະເຕີງຕ້ອງຢວນໄປ ເຕົ້າ ເຕົ້າໃນສະເຕາະຢວນ. ເອີ ແມ່ນແຫຼະນີ້. ອັນນີ້ໂຄນຳແນ່ ໂຄນຳ ຕຽງກ່ອນໂຄໄວ້ເຈະເນາະ. ຄືກ້ວຍແຕ່ຢວນ. ເຈົ້າຮັບມາແຕ່ຫວຽດນາມ. ຄູສອນຫ້ອງຫ້າຫ້ອງເຈັດ ເປັນນາຍຄູຕົວເກົ່າ. ຢູ່ດິນລາວເດີ ປັດເດີ ປັດ ໝົດເລີຍ. ເຈໂດຈິນຕາຕະບຶນ. ສອນໂອ້ຍ ປີ 1967. ປີ 1967 ເຈົ້າເປັນນາຍຄູ ສອນຢູ່ເບື້ອງຫວຽດ. ຫ້ອງຫ້າ ຫ້ອງຫົກ ຫ້ອງເຈັດ. ໂອ້ ຮຽນຊື່ຢວນ 7 ປີ. ໂອ້ ຮຽບຮ້ອຍເບິດພາສາຫວຽດເນາະ. ຮຽນກົດໝາຍ 3 ປີ 10 ປີ. ຮຽນກົດໝາຍຫັ້ນ. 3 ປີ. ອໍ 3 ປີ. ມາ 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 ເປັນພະນັກງານເກົ່າເນາະ ເປັນພະນັກງານອັນເກົ່າຂອງແຕ່ສະໄໝແຕ່ກີ້ພຸ້ນ. ກ່ອນບໍ່ທັນໄດ້ແບ່ງປັນເຂດແດນບໍ່? ແຕ່ກໍຢູ່ວິລະ ຢູ່ວິລະພຸ້ນ. ປ້າໂທ້ ຫຼາຍບ່ອນຢູ່ເນາະພໍ່ເນາະ. 12 ປີຢູ່ວິລະ. ເອີ ຢູ່ວິລະ 12 ປີ. ແມ່ຍ້າຍ 3 ປີນີ້ ປີບ້ານຣານນີ້. ເຈົ້າຫາກໍຍ້າຍມາປີ ຫາກໍໄດ້ 3 ປີ. 3 ປີ. ຍ້າຍມານຳອ້າຍນຳນ້ອງ ຢູ່ນຳລູກນຳຫຼານ. ເອີ ອໍ ຢູ່ກັນຈັກຄົນເຮືອນອີ່ພໍ່ນີ້ ຊີ້ນະເອິດປານໃດ? ໄດ ເອິດປານດົງ. ອໍ ໄດ້ລູກໃພ້ສອງ. ເອີ ປະຕຽມມາໄປໂປ້ນ. ໂອ້ ຫ້າຄົນຫົກຄົນລູກເຂີຍ. ເອີ ເຢີ ຢູ່ໃນບ້ານນີ້. ເອົາ ເພິ່ນເປັນ ໃນອະດີດເພິ່ນເປັນນາຍຄູສອນຢູ່ບ້ານ ຢູ່ເບື້ອງຫວຽດນາມ ແລ້ວກະ ເອີ ເອົາຢ່າງດຽວເຕີໄກໄປ ແບ່ງປັນເຂດແດນປີ 1979 ແລ້ວກະມາຢູ່ລາວເນາະ. ໂອ້ ເນື່ອງຈາກວ່າອ້າຍນ້ອງຢູ່ເບື້ອງພີ້ເບິດ ແລ້ວກະມາເນາະ. ຢູ່ເດີຫວຽດນາມໄດ້ມາ ບໍ່ ແຕ່ເກົ່າກໍໄດ້ເອົາ. ອໍ ບໍ່ມີທີ່ດິນຢູ່. ເອີ ຫຼາຍຄົນຫຼາຍລູກຫຼານນຳ ແຕ່ວ່າກໍໄດ້ແມ່ຕະຫຼາດ. ອໍ ບໍ່ມີທີ່ດິນຢູ່ເດ້. ຄັນຢູ່ເບື້ອງຫວຽດມັນອັນ ປະຊາກອນມັນຫຼາຍ. ເອີ ເນື້ອທີ່ແຄບແລ້ວ ຢູ່ພູກໍມີແຕ່ໄຮ່ແຕ່ສວນ ມີແຕ່ເຮືອນຄົນເດ. ເອີ ຢູ່ບ້ານເຮົານີ້ເນື້ອທີ່ຫຼາຍ ແຕ່ວ່າບໍ່ມີທຶນເຮັດເຮືອນເຮັດຊານເນາະ ບໍ່ມີໄຮ່ນາເຮັດ. ເອີ ເອົາ ຫາເງິນຫາຄຳກໍປຸອັນນີ້ຂາຍໄປນຳອັນນີ້ລະ. ເອົາ ເຮືອນດັ້ງເດີມພຸ້ນ ມາແຕ່ຈ້ວຍອະບັງແລ້ວຫັ້ນ. ໝູ່ບ້ານລຶກລັບຂອງເມືອງເຊໂປນ. ໂອ້ ບັນດາລູກໆຫຼານໆເຮົາກໍຫາໜໍ່ໄມ້. ໂອ້ ມາແຕ່ຫາໜໍ່ໄມ້ນີ້. ໝາກເຕົ້າ ໝາກເຕົ້າ. Ki play tau de ki ka? Hả? Tau de ki? Sưi, sưi, bơn sưi à bằng. ເຕັມມາເດີເນາະ. ເຕັມມາດືເລີຍ. ເອີ ເຕັມຄອງເລີຍ. ໄປ. ຢູ່ນີ້ໄດ້ເຫີນເພິ່ນນີ້ ນີ້ ເອີ ໃກ້ໆເນາະ. ເຈະໆນີ້ຕອບ. ບັນຍາກາດຍາມແລງມາຮອດໝູ່ບ້ານນີ້ກໍພໍດີ ຕາເວັນບ່າຍລະທຸກຄົນເອີຍ ຄ່ອຍຄ່ຳລົງແລງແລ້ວ. ບ້ານສວນ. ເອີ ບ້ານສວນ. ບ້ານສວນ. ໂອ້ ກຳລັງເຮັດໜໍ່ໄມ້ເນາະ. ເອີ ຕະບັງ. ຕະບັງ. ພຸ້ນ ໝາກເຕົ້າເຕັມເລີຍ. ໝາກເຕົ້າ ໝາກເຕົ້າແປວ່າຫຍັງ ໝາກເຕົ້ານີ້? ຈັກແຕ່ພາສາເຈົ້າ. ບ້ານເຮົານີ້ມີໄດ໋. ມີບໍ່? ໝາກເຕົ້າ. ເວົ້ານຳຫວຽດໄດ໋ ພາສາເຕົ້ານີ້ໄດ໋. ເອີ. ຫວຽດເວົ້າເຕົ້າ ເຮົາກໍເຕົ້ານຳ. ຢູ່ປະເທດລາວເຮົານີ້ຈະມີປຸຢູ່ແຂວງຊຽງຂວາງ. ອັນນີ້ບໍ່? ເອີ. ເອົາ ເຂດອາກາດໜາວບໍ່? ຢູ່ທາງພາກເໜືອຂອງປະເທດລາວ. ຂ້ອຍໄປແຂວງຊຽງຂວາງໃນປີ 2019 ຂ້ອຍເຫັນເຂົາເຈົ້າປຸຢູ່ພຸ້ນ ແຕ່ກໍລືມຖາມວ່າເຂົາເຈົ້າເປັນໝາກໄມ້ເທື່ອ. ເຂົາເຈົ້າປຸຫຼາຍ ຂາຍໝາກ ເຂົາເອົາໄປເຮັດນ້ຳມັນພຸ້ນ ຕົ້ມໜໍ່ໄມ້ແລ້ວ. ອອບອະບັງ. ອອບອະບັງ. Chuối bữa nay tấp này nó. ເອີ. Chuối bữa nay là ແປວ່າຫາມື້ນີ້. ລູກຫຼານເຮັດຊອຍ. ເອີ. ອັນນີ້ຈະເປັນໜໍ່ໄມ້ຊອດ. ພາສາບຣູເຂົາຈະເອີ້ນອະບັງອະຫໍ ແມ່ນບໍ່? ເອີ. ຖ້າເປັນໜໍ່ໄມ້ພາງນີ້ເຂົາຈະເອີ້ນວ່າອະເລຍ. ນີ້ເດ້ ໄປຫາມາແລ້ວຕອນເຊົ້ານີ້ໄປ ແຕ່ເຊົ້າໆກິນເຂົ້າກິນນ້ຳແລ້ວກໍມຸ່ງໜ້າເຂົ້າສູ່ປ່າໄປແຫຼະ. ພໍຕາເວັນບ່າຍໆມາ 11 12 ໂມງມາກິນເຂົ້າແລ້ວກໍໃບໜໍ່ໄມ້ຕົ້ມ ຕົ້ມແລ້ວກໍໄປຜ່າໄປລ້າງຢູ່ຫ້ວຍຢູ່ນ້ຳພຸ້ນລະ. ລູກໆຫຼານໆນີ້ກໍເຮັດຊອຍດຽວ. ອັນນີ້ຄືການຫາເງິນ ການນຳເອົາເຄື່ອງປ່າຂອງດົງມາຂາຍເປັນສິນຄ້າ. ຢູ່ບ້ານເຮົາໂລເທົ່າໃດລະ? ມາແລ້ວໝູກະໂລປານໃດ? ປານໃດ? 90. 90. ອໍ ຫວຽດ ພໍ່ຄ້າຫວຽດນາມມາຊື້ເນາະ. ເອີ. ພໍ່ຄ້າຫວຽດນາມມາແຕ່ພຸ້ນແຫຼະ ມາທາງຕະຫຼົງ ມາທາງລາໂກ. ເອີ ໄດ້ລາໂກ. ກໍໄດ້ກິໂລໜຶ່ງ 90 ລະ. ບ້ານໄປສັ່ງບຸ ບ້ານກວດບຸກ້າວ 80 ຢູ່ພຸ້ນ. ເອີ 60 ເຮີ້ຍ. ແຮ່ງໄດ້ໜ້ອຍໄປພຸ້ນ ເພາະວ່າທາງມັນຍາກ. ຢູ່ນີ້ຈະເປັນຈຸດທີ່ສູງຂອງໝູ່ບ້ານລະນະ. ບ້ານນີ້ອ້ອມຮອບດ້ວຍພູເຂົາ ພູຫີນປູນ ພູຫີນນຳເນາະ ຄ້າຍຄືກັບແຂວງຄຳມ່ວນ. ເສັ້ນທາງຕົວນີ້ເຮົາຕົງໄປນີ້ກໍຈະຮອດບ້ານໂກດ ບ້ານກາວ ບ້ານຕາເປືອ ລັດໄປເຊີຄຸ້ມບ້ານຜາບັງນະ. ນີ້ ເຮືອນຫຼັງນີ້ກໍຕັ້ງມານີ້ຫຼາຍຟ້າຫຼາຍປີແລ້ວ. ເຮົາມາປີກາຍປີກ່ອນນັ້ນກໍເຫັນນະ. ກິດຈະກຳຊາວບ້ານຊ່ວງນີ້ເຂົາເຈົ້າກະຄືທຸກຄົນໄດ້ເຫັນນະ ຫາໜໍ່ໄມ້ຂາຍ. ເອີ ດົງກັບແນວ ເອີ ມານະມອຍ ອິດແຊມ. ອໍ ແລະ ຈຸແລະປີປົວ ໄປເລີຍ. ອໍ ເອົານ້ອງໄດ໋. ມາປີກ່ອນໆນະ ຫາໜໍ່ໄມ້ເປັນແລ້ວສ່ຳນີ້. ເອົາ ນີ້ຄືວິຖີຊີວິດເດັກນ້ອຍລາວໃນຊົນນະບົດນີ້ ຈະແຕກຕ່າງກັບຜູ້ຊາຍນີ້. ຜູ້ຊາຍນີ້ ອັນນີ້ໄດ໋ ເວະເຂົາເຈົ້າໄດ໋ນີ້ ແມ່ນເຫຍນີ້ເລີຍກັນໄດ໋ ບໍ່ ເຫຍຕາເວັນເອດແຊມເຫຍ ຮະ ຕາເວັນເອດແຊມນະ ອະແຊມ ອະແຊມ ເກາະເລີຮະ. ເດັກນ້ອຍຜູ້ຊາຍຈະໄປຫຼິ້ນແຖວນີ້ແຫຼະ ຕາມຈິນຕະນາການຂອງເຂົາເຈົ້າ. ເປັນໝູ່ບ້ານຊົນນະບົດທີ່ຕັ້ງຢູ່ກາງປ່າກາງດົງທຸກຄົນນະ. ປຸມະເຕົ້ານີ້ ເປັນສິນຄ້າ ເອົາໜໍ່ໄມ້ແຫ້ງມາຂາຍ ສົ່ງອອກຫວຽດນາມ ລ້ຽງສັດ ລ້ຽງງົວ ລ້ຽງຄວາຍນະ. ອັນນີ້ຄືອາຊີບຫຼັກຂອງເຈົ້າ ເຮັດໄຮ່ປູກເຂົ້າ ແລ້ວກໍລ້ຽງງົວ ງົວຄວາຍເຂົາເຈົ້າຈະປ່ອຍໄປຕາມພູພຸ້ນແຫຼະ. ຟາກພູເບື້ອງນັ້ນກໍຈະເປັນບ້ານ ກຸ່ມບ້ານລະໂກນະ. ຫາມພູນັ້ນກໍແມ່ນລະໂກຄືກັນ. ອັນນີ້ກໍຄືພູມສັນຖານຂອງໝູ່ບ້ານລະອານທີ່ເຮົາເອົາມານຳສະເໜີ. ເປັນບ້ານທີ່ມີໄຟຟ້າ ແລ້ວກໍມີສັນຍານໂທລະສັບ ມີສາມາດຕິດຕໍ່ສື່ສານກັບໂລກພາຍນອກໄດ້ນະ. ຄັນວ່າເຍີະອັນຕິດຕໍ່ຫາພີ່ນ້ອງ ເວລາເຈັບເປັນອຸ່ນ ມີແຕ່ຂັບລົດຈັກໄປຫາດຽວໄດ້. ບ້ານນີ້ຈະມີສັນຍານໂທລະສັບ ຫຼືຝາກຄວາມໄປນຳອ້າຍນຳນ້ອງທີ່ທ່ຽວໄປທ່ຽວມາຕາມສາຍທາງແຫ່ງນີ້ແຫຼະ. ກໍເປັນໝູ່ບ້ານລຶກລັບອີກແຫ່ງໜຶ່ງທຸກຄົນເອີຍ. ສຳລັບໝູ່ບ້ານລະອານທຸກຄົນເອີຍ ເພື່ອຊິເດີນທາງເຂົ້າມາໝູ່ບ້ານນີ້ໄດ້ນີ້ ເສັ້ນທາງໂຫດ ມາແຕ່ພຸ້ນກໍໂຫດ ໄປຕໍ່ໜ້າພີ້ກໍໂຫດນະ ເສັ້ນທາງນີ້ ຖືວ່າເມື່ອຍ. ຖ້າວ່າຝົນຕົກນີ້ຖືວ່າສົງໄສໄດ້ນອນກາງບ້ານແຖວນີ້ແຫຼະທຸກຄົນເອີຍ. ສຳລັບວິດີໂອນີ້ຂໍໂຈະສ່ຳນີ້ທຸກຄົນ ເຮົາຊິໄດ້ເດີນທາງຕໍ່ນະ.